ອັບເດດ ຫຼືວ່າຢູ່ໃນບ້ານໃນເຮືອນຂອງທາງນ້ອງລິນດາ ກັນຍາຄືເກົ່າພີ່ນ້ອງເອີຍ. ມາເບິ່ງທາງຊ່າງເພິ່ນເຮັດເຮືອນປ້າລຸງຂອງນ້ອງລິນດາເພິ່ນເນາະ. ສະບາຍດີເດີປ້າ. ສະບາຍດີ ສະບາຍດີ. ໂອ້ຍ ສະບາຍດີ ສະບາຍດີເດີແຕ່ລະຄົນ. ພີ່ນ້ອງເອີຍ ປ້າ ຊ່າງ ສະບາຍດີ. ໂດຍ. ສະບາຍດີນ້ອງລິນດາ. ໂອ້ ຄັກແຫຼະເນາະ ຊິແລ້ວແລ້ວໄດ໋ນີ້ເນາະ. ພີ່ນ້ອງເອີຍ ຊິແລ້ວແລ້ວ ເພິ່ນປູແປ້ນຮຽບຮ້ອຍແລ້ວເນາະ. ນີ້ທາງເກາະອອກມານີ້ປູແປ້ນແລ້ວໄດ໋ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າຈ່າຍຄ່າໄມ້ເນາະ ຈ່າຍຄ່າຊ່າງໄປຮຽບຮ້ອຍແລ້ວເນາະ ເພິ່ນກໍເຮັດຊິແລ້ວແລ້ວພີ່ນ້ອງເອີຍເນາະ. ໂອ້ ຄັກເນາະ. ໂດຍ ດີໃຈນຳເດີນີ້ພີ່ນ້ອງເອີຍ. ກວ້າງອອກມາອີກບາດນີ້ ໂອ້ ງາມເລີຍບາດນີ້ເນາະ. ນີ້ ງາມໆ ພີ່ນ້ອງເອີຍ ຫັ້ນເດ້. ໂອ້ ດີແລ້ວນີ້. ອໍ ບາດນີ້ລູກສິດລູກຫາກໍຊິໄດ້ມານອນພີ້ແລ້ວເນາະ. ໂດຍ. ໂອ້ໂທ້ ຂະຫຍາຍໃຫຍ່ອອກມາເລີຍບາດນີ້ເນາະ. ຮາວນີ້ຍັງບໍ່ພໍເດ້ຮາວເນາະ. ຂະຫຍາຍຮົ້ວບັກໃຫຍ່ໜຶ່ງບາດນີ້ພີ່ນ້ອງເອີຍ. ໂອ້ ສະບາຍດີເດີລຸງເດີ. ໂດຍ. ປາດໂທ້ ຮົ້ວກໍບັກໃຫຍ່ໜຶ່ງບາດນີ້ ເຮືອນກໍບັກໃຫຍ່ ແນມໄປເບິ່ງດູພຸ້ນເນາະ ພີ່ນ້ອງເອີຍ. ສະບາຍດີລິນດາ. ສະບາຍດີ. ໂອ້ໂທ້ ຄັກໆໆ ຄັກຫຼາຍ. ອັນນ່າ ມັດອີກແລ້ວເດີ. ຕ້ອງການພືດຊະນິດໃດບອກເດີ. ອີຫຍັງມັນບໍ່ພໍເຮັດໂລດ ນານໃຫຍ່ໆໂລດເດີ. ໂຕໃດມັນບໍ່ພໍບອກເດີ. ປ້າ ຄືວ່າເບ້ຍຜັກອອກແລ້ວເບາະ. ໄປເບິ່ງໄປ. ສຸດຍອດເລີຍພີ່ນ້ອງເອີຍ. ອອກແລ້ວເນາະ ທີ່ປູກໄວ້ເນາະ. ໂອ້ ອອກເນາະ ອອກງາມອີ່ຫຼີນີ້ພີ່ນ້ອງເອີຍນີ້. ເອົາ ໂອເຄພີ່ນ້ອງເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ ທີ່ຮັບຊົມເບົາຫຼ້າຢູ່ເນາະ. ມື້ນີ້ກະມາອັບເດດ ຫຼືວ່າຢູ່ໃນບ້ານໃນເຮືອນຂອງທາງນ້ອງລິນດາ ກັນຍາຄືເກົ່າພີ່ນ້ອງເອີຍ. ມາເບິ່ງທາງຊ່າງເພິ່ນເຮັດເຮືອນປ້າລຸງຂອງນ້ອງລິນດາເພິ່ນເນາະ. ສະບາຍດີເດີປ້າ. ສະບາຍດີ ສະບາຍດີ. ໂອ້ຍ ສະບາຍດີ ສະບາຍດີເດີແຕ່ລະຄົນ. ພີ່ນ້ອງເອີຍ ປ້າ ຊ່າງ ສະບາຍດີ. ໂດຍ. ສະບາຍດີນ້ອງລິນດາ. ໂອ້ ຄັກແຫຼະເນາະ ຊິແລ້ວແລ້ວໄດ໋ນີ້ເນາະ. ພີ່ນ້ອງເອີຍ ຊິແລ້ວແລ້ວ ເພິ່ນປູແປ້ນຮຽບຮ້ອຍແລ້ວເນາະ. ນີ້ທາງເກາະອອກມານີ້ປູແປ້ນແລ້ວໄດ໋ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າຈ່າຍຄ່າໄມ້ເນາະ ຈ່າຍຄ່າຊ່າງໄປຮຽບຮ້ອຍແລ້ວເນາະ ເພິ່ນກໍເຮັດຊິແລ້ວແລ້ວພີ່ນ້ອງເອີຍເນາະ. ໂອ້ ຄັກເນາະ. ໂດຍ ດີໃຈນຳເດີນີ້ພີ່ນ້ອງເອີຍ. ກວ້າງອອກມາອີກບາດນີ້ ມື້ອື່ນຊິໄດ້ໄປຊື້ສັງກະສີໃຫ້ເພິ່ນພີ່ນ້ອງເອີຍ. ນີ້ ໂອ້ ງາມເລີຍບາດນີ້ເນາະ. ນີ້ ງາມໆ ພີ່ນ້ອງເອີຍ ຫັ້ນເດ້. ໂອ້ ດີແລ້ວນີ້. ອໍ ບາດນີ້ລູກສິດລູກຫາກໍຊິໄດ້ມານອນພີ້ແລ້ວເນາະ. ໂດຍ. ໂອ້ ບາດນີ້ເຮືອນຄົວເກາະໄປນີ້ກໍໄດ້ເດີ ໜຶ່ງເດີ. ປາໂທ້ ພີ່ນ້ອງ ຢາກໄດ້ຢູ່ ບໍ່ມີເງິນຊິໄດ້ ຢາກເກາະຫົວ. ໂດຍ ໂດຍ ພີ່ນ້ອງເອີຍເນາະ ກະໄມ້ເສດນີ້ໃຫ້ເພິ່ນເກາະໄປນີ້ໜ້ອຍໜຶ່ງເນາະ. ໂດຍ. ເຮັດຕ່ຳໆກໍໄດ້ເນາະ ແລ້ວກໍກາຍບັນໄດຂຶ້ນມາ. ຕ່ຳໆ. ຫຼືແນວໃດເນາະ ເຮັດທາງຂຶ້ນອີກທາງໜຶ່ງ ບ່ອນເຮັດອັນນັ້ນ ເອົານ້ຳຂຶ້ນຢູ່ນີ້ເນາະ ເຮັດນ້ອຍໆ ເຮັດປະມານສອງເສົາອອກໄປຫັ້ນນະ ພໍໄດ້ດັງໄຟເນາະ. ສານະ ດຽວນີ້ເຮັດບໍ່ໄດ້ ສິນທຳ. ສິນທຳ ແຖວນີ້. ແມ່ນໆ ເຮັດແຖວນັ້ນແຫຼະເດີ. ໂດຍ ເພິ່ນເປື້ອນຢູ່. ແຕ່ໂຕນີ້ສຸດຍອດຊິຕອກໄປຊິເນາະ ເກາະໄປມຸງໄວ້ໄດ້ນີ້ຮະ. ໂດຍ. ໃຫ້ມັນກະເດີງໄປຊິເນາະ. ໂດຍ. ຜິດແຕ່ແລກພີ່ນ້ອງ ວ່າຊິໃຫ້ເພິ່ນຊວດອອກມາເລີຍເນາະ. ອ້າວ ນີ້ແຫຼະເຮືອນຊານເພິ່ນພີ່ນ້ອງເອີຍ ເກາະອອກມາແບບຊີ້ເນາະ ຖືວ່າໃຫຍ່ຂຶ້ນໄດ໋ນີ້. ສ່ຳຫ້ອງໜຶ່ງເນາະ ສ່ຳສອງຫ້ອງເກາະມານີ້ນີ້. ອໍ ດີໃຈນຳເດີ. ໂດຍ. ຄັກອີ່ຫຼີນີ້ ຫ້ອງສິນທຳເພິ່ນພີ່ນ້ອງເອີຍເນາະ. ນີ້ຫ້ອງສິນຫ້ອງທຳເພິ່ນນີ້ ວ່າໄດ້ແຂກຄົນມາກໍມານອນໃນນີ້ເນາະ. ໂດຍ. ແຕ່ກີ້ຮົ່ວເບິດພີ່ນ້ອງເອີຍ ຮົ່ວຕະພຶດຕະພືເນາະ. ຫຼັງຄານີ້ຫຼົບແລ້ວບໍ່ນີ້? ຍັງ. ຍັງເນາະ. ໂດຍ ມື້ອື່ນ ໃຫ້ເຂົາລົບ ແລ້ວກະມຸງຕົວນີ້ ແລ້ວກະລົບເລີຍເນາະ ມຸງຕົວນີ້ແລ້ວເນາະພີ່ນ້ອງ ແລ້ວກະຊິໄດ້ອັນ ເຮັດຮາວໃຫ້ເພິ່ນທາງນີ້ເນາະພີ່ນ້ອງເນາະ. ນີ້ຄືວ່າເພິ່ນປູໄວພໍສົມຄວນພີ່ນ້ອງ ແລ້ວລຽບຮ້ອຍເລີຍນີ້. ໂອ້ ເຢັນເລີຍ ແປ້ນໃໝ່ນີ້ເຢັນເນາະ. ໂດຍ ຄັກອີ່ຫຼີພີ່ນ້ອງເອີຍ. ກໍພໍດີແປ້ນກໍຍັງເຫຼືອແຜ່ນໜຶ່ງ ພໍດີສັ່ງແບບເປະເລີຍເນາະ. ໂອ້ ເປະເລີຍພີ່ນ້ອງ ເບິ່ງ ສອງ ສີ່ ຫົກ ແປດ 10 12 14 16 18 20 22 24 26 27 28 ແຜ່ນ ພໍດີເລີຍພີ່ນ້ອງ. ຄັກໆໆໆ ບາດນີ້ສຸດຍອດເລີຍ. ໂອ້ ແຜ່ນດຽວເພິ່ນເຮັດເນາະ ງາມ ໃຊ້ໄດ້ເລີຍພີ່ນ້ອງເອີຍ ບາດນີ້. ນີ້ ອັນນີ້ກໍເປັນບ່ອນນອນແຕ່ກ່ອນເນາະ ຢູ່ໃນນີ້ມັນຊິພັງເລີຍນີ້ ເຮັດບ່ອນຢູ່ຄົວກິນຢູ່ນີ້ເນາະ. ໂດຍ ຫັກນີ້ແຫຼະ ເສົາຕົວນີ້ແຫຼະ ມັນເປັນໝອກເນາະ. ໂດຍ ອັນນີ້ມັນເປັນໝອກຊື່ໆເນາະ ແຕ່ມັນແກ່ນພີ່ນ້ອງ ແຕ່ທີ່ຈິງໄມ້ເນື້ອແກ່ນ ແຕ່ວ່າເຂົາປາດບາງໆຫັ້ນນະ ເຂົາປາດນະ ແລ້ວມັນໄມ້ຕິດໝອກເນາະ ແລ້ວໝອກມັນກິນ ແຕ່ມັນກິນບໍ່ສາມາດກິນກັບຕົວແກ່ນໄດ້ເນາະ. ໂດຍ ແຕ່ວ່າຖືວ່າໃຊ້ໄດ້ເນາະ. ໂດຍ ບໍ່ເປັນຫຍັງພີ່ນ້ອງ. ອັນນີ້ມັນເປັນໄມ້ຈິກຜູ້ໃດພີ່ນ້ອງ ແມ່ນບໍ່ນີ້? ໄມ້ຮັງ ໄມ້ຮັງ. ໂດຍ ຂໍແຕ່ມີແກ່ນ ຖ້າມີແກ່ນນີ້ພີ່ນ້ອງ ແກ່ນມັນນີ້ບໍ່ໄດ້ເປັນຫຍັງດອກນີ້ ອັນນີ້ແກ່ນແທ້ໆ ນີ້ມັນຈະກິນແຕ່ສະເພາະເຂດນອກອັນນີ້ເນາະ. ຖືວ່າຍັງໂອເຄຢູ່ເນາະ. ໂດຍ ພີ່ນ້ອງເອີຍ ໂອ້ ດີໃຈ ດີໃຈ ເຫັນແລ້ວກໍໄດ້ ທາງວາລະກໍໄດ້ດີມົກດີໃຈທີ່ວ່າໄດ້ສ່ຳນີ້ເນາະ. ບາດນີ້ກໍແອ້ມອັນນີ້ແລ້ວກໍລູກສິດລູກຫາເຂົ້າມາກໍຫຼາຍໆຄົນກໍນອນ. ໂອ້ ນອນໄດ້ຫຼາຍຄົນເດ້ນີ້ ແຕ່ວ່າມັນຢາກດອຍລົງໄປພຸ້ນເນາະ ຄືວ່າ ຫຼືວ່າແນວໃດ? ກໍໜ້ອຍໜຶ່ງເນາະ. ໄດ້ຢູ່ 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 ງາມຢູ່ ພີ່ນ້ອງເພິ່ນເຮັດງາມຢູ່ ຊ່າງເພິ່ນກໍເຮັດດີໄດ໋ພີ່ນ້ອງ ລູກສິດລູກຫາເພິ່ນ. ນີ້ເນາະພີ່ນ້ອງເອີຍ ບ່ອນຄົວ ບ່ອນເພິ່ນເຮັດອັນນ່າ ປົວຄົນເນາະ ລືມໄປພີ່ນ້ອງເອີຍ ຂໍໂທດຂໍອະໄພນຳ ບ່ອນເພິ່ນປົວຄົນເນາະ ພີ່ນ້ອງເອີຍ ບ່ອນເພິ່ນປົວຄົນພີ່ນ້ອງເອີຍ ນີ້ ຢູ່ນີ້ເນາະ. ບາດນີ້ນີ້ ມັນກໍກວ້າງອອກບາດນີ້ ມັນກໍມີບ່ອນຢູ່ເພີ່ມຂຶ້ນບາດນີ້. ທີ່ຈິງມັນແຄບໆໜຶ່ງເນາະ ສັງກະສີຊົ່ວດຽວພີ່ນ້ອງເອີຍ ສອງຂ້າງ ແລ້ວກໍຕໍ່ໄວ້ອີກຊົ່ວໜຶ່ງນີ້ເນາະ. ເອົ້າ ກໍດີມົກດີໃຈນຳບາດນີ້ພີ່ນ້ອງເອີຍ ກໍຊິໄປເບິ່ງອັນທາງອັນນ້ອງລິນດາກັນຍາຕໍ່ພີ່ນ້ອງເອີຍ. ທາງຊ່າງເພິ່ນກໍຢຸດເຮັດແຫຼະ ເພິ່ນຄ່ຳແຫຼະ ເພິ່ນກໍຢຸດເນາະ. ອັນນີ້ກໍຄົນທີ່ມາປິ່ນມາປົວນຳເພິ່ນເນາະ. ສະບາຍດີແມ່ເຖົ້າ. ໂດຍ ນີ້ ອັນນີ້ຄືລູກສິດລູກຫາເພິ່ນມາປົວນຳ ມາປົວບໍ່ແມ່ເຖົ້າ? ໂດຍ ມາປົວເນາະ. ຢູ່ບ້ານໃດແມ່ເຖົ້າ? ຢູ່ບ້ານປົງເນາະ. ມາປົວມາໂຜດມາເປົ່າພຸ້ນເນາະ ມາອາບນ້ຳອາບໃນເນາະ. ໂດຍ ໂດຍ ເອົ້າ ພີ່ນ້ອງເອີຍ ນີ້ແຫຼະ ທາງຊ່າງເພິ່ນກະອັນນ່າ ພັກຜ່ອນ ເພິ່ນວ່າ. ຂອບໃຈເດີຊ່າງເດີ ຄັກອີ່ຫຼີ ງາມໆ. ໂອ້ ເຮັດໄດ້ດີຫຼາຍເນາະ ຊົມເຊີຍ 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 ຊົມເຊີຍຜົນງານ ນີ້ພີ່ນ້ອງເອີຍ ຂອບໃຈເດີ. ເອົາ ຊິໄປ ໂດຍ ໂດຍ ສະບາຍດີ ຂອບມົກຂອບໃຈຫຼາຍ. ອັນນ່າ ຊິໄປເບິ່ງທາງອັນນ້ອງລິນດາພີ່ນ້ອງເອີຍ ເຮັດຮົ້ວເຮັດສວນຕໍ່ພີ່ນ້ອງ. ປາດໂທ້ ຂະຫຍາຍໃຫຍ່ອອກມາເລີຍລະບັດນີ້ເນາະ. ຮາວນີ້ຍັງບໍ່ພໍເດ້ ຮາວເນາະ ຂະຫຍາຍຮົ້ວບັກໃຫຍ່ໜຶ່ງບາດນີ້ພີ່ນ້ອງເອີຍ. ໂອ້ ສະບາຍດີເດີລຸງເດີ. ໂດຍ ປາດໂທ້ ຮົ້ວກໍບັກໃຫຍ່ໜຶ່ງບາດນີ້ ເຮືອນກໍບັກໃຫຍ່ ແນມໄປເບິ່ງດູພຸ້ນເນາະ ພີ່ນ້ອງເອີຍ. ສະບາຍດີລິນດາ. ສະບາຍດີ. ໂອ້ໂທ້ ຄັກໆໆ ຄັກຫຼາຍ. ອັນນ່າ ມັດອີກແລ້ວເດີ ຕ້ອງການອັນພືດຊະນິດໃດບອກເດີ. ອີຫຍັງມັນບໍ່ພໍເຮັດໂລດ ນານໃຫຍ່ໆໂລດເດີ. ໂຕໃດມັນບໍ່ພໍບອກເດີ. ປ້າ ຄືວ່າເບ້ຍຜັກອອກແລ້ວເບາະ? ໄປເບິ່ງໄປ. ສຸດຍອດເລີຍພີ່ນ້ອງເອີຍ ອອກແລ້ວເນາະ ທີ່ປູກໄວ້ເນາະ. ໂອ້ ພຸ້ນ ກັນຍາ ພາກັນອາບນ້ຳ. ອໍ ໂທ້ ໂອ້ຍ ອາບນ້ຳບໍ່ນະ ບໍ່ໜາວບໍ່? ສະບາຍດີລູກ. ສະບາຍດີ. ອາບນ້ຳພຸ້ນນ້ອງນ້ອຍ. ສະບາຍດີນ້ອງນ້ອຍ. ສະບາຍດີ. ແລ້ວລະບໍ່? ແລ້ວອາບນ້ຳຫະ? ອໍ ໂອເຄພີ່ນ້ອງເອີຍ ເຂົ້າໄປເບິ່ງກ່ອນ. ປ້າ ຜັກເກີດເລີຍໄດ໋ພີ່ນ້ອງເອີຍ. ຄັກໆເລີຍ ເບິ່ງໆ ທາງເຂົ້າກໍໄດ້ພີ່ນ້ອງເອີຍນີ້. ລະວັງເດີໄກ່. ຢ້ານໄກ່ເຂົ້າມາເຂ່ຍ ເຮັດດີໆເດີນີ້. ໂອ້ ອອກເນາະ ອອກງາມອີ່ຫຼີນີ້ ພີ່ນ້ອງເອີຍ ນີ້ ຜັກນີ້ ເພິ່ນວ່າໄດ້ ນີ້ ເບິ່ງດູນີ້ ປືນ ອັນນີ້ເຮົາຫວ່ານຫຍັງໂຕນີ້ ເບ້ຍຫຍັງນີ້? ບໍ່ຮູ້ ຄືຍັງບໍ່ອອກເນາະ ມົດມາກິນເນາະ. ໂດຍ. ໂອ້ ຍັງບໍ່ທັນອອກ ອອກຢູ່ນີ້ ແຕ່ຍັງອອກບໍ່ທັນເບິດ. ເອີ ຫົດເນາະ ນີ້ກໍຫົດແລ້ວແຫຼະເນາະນີ້. ຫົດແລ້ວ. ອັນນີ້ເບ້ຍຜັກຫຍັງນີ້ ຄືງາມແທ້ນີ້? ຜັກ ຈັກຜັກອີ່ຫຍັງ? ຜັກອັນນ່າ ສະຫຼັດແມ່ນບໍ່ ຫຼືຜັກກາດ? ບໍ່ຮູ້ ປ້າເປັນຄົນອັນນັ້ນ. ຜັກກາດ ຈຳໄດ້ຢູ່ນີ້. ໂດຍ. ໂອ້ຍ ອອກເບິດເລີຍນີ້ພີ່ນ້ອງ ປິດໄວ້ກ່ອນເນາະ. ໂດຍ. ໂອ້ ຄັກໆໆ ນີ້ ໂຕນີ້ຄືບໍ່ປິດໄວ້ອີກນີ້? ບໍ່ປິດເອົາໄວ້ ປິດໂລດນີ້. ນານໂຕນີ້ເດ້ ສະນານຜັກຫຍັງໂຕນີ້ຫາ? ໂຕນີ້ໝາກແຕງພີ່ນ້ອງເອີຍ ໝາກແຕງນີ້ກໍເລີ່ມຊິອອກແລ້ວນີ້ ແຕ່ຜັກໂຕນັ້ນ ນີ້ພີ່ນ້ອງເອີຍ ນີ້ງາມ ງາມເນາະ ຜັກບົວ. ໂອ້ ໝາກແຕງກໍອອກແລ້ວນີ້ເນາະ. ຄັກອີ່ຫຼີເນາະ. ອັນນີ້ນານຜັກຊີໂຕນັ້ນເນາະ ໃຊ້ແມ່ນນານຜັກຊີ ນີ້ ນັ້ນນີ້ແຫຼະ ນີ້ ນີ້ນານໂຕນີ້ຜັກຊີ ຈຳໄດ້ຢູ່. ນີ້ຫວາ? ເອີ. ຈຳບໍ່ໄດ້. ນີ້ກັບໂຕນີ້ ໂອ້ ອອກໝົດແລ້ວພີ່ນ້ອງ ຜັກຊີກັນນີ້. ໂອ້ ງາມໆໆໆ ເບິ່ງດູ. ນີ້ຜັກຫຍັງ? ເອີ ຜັກຊີໂຕນີ້ກໍໄດ້ນີ້ ນີ້ເລີ່ມອອກແລ້ວພີ່ນ້ອງນີ້. ໂດຍ. ນີ້ ໂອ້ ເລີ່ມອອກແລ້ວ ປິດໄວ້ ປິດໄວ້. ເອີ ປ້າ ໂຕນີ້ ຜັກຫຍັງໂຕນີ້? ໂອ້ ອັນນີ້ຜັກຊີລາວໂຕນີ້ເນາະ. ໂດຍ. ປ້າ ອອກຫຼາຍອີ່ຫຼີພີ່ນ້ອງເອີຍ. ເອົາໄວ້ ຖ້າມັນອອກກ່ອນແລ້ວກໍຮື້ເດີ. ໂດຍ. ຮື້ຫຍ້າອອກໄປ ໄປປົກໃໝ່. ເອີ ມື້ອື່ນຈັ່ງຮື້ມັນ. ງາມອີ່ຫຼີພີ່ນ້ອງເອີຍ ຊິໄດ້ກິນແຫຼະ. ອັນນີ້ຜັກບົ້ງ ຜັກບົ້ງນະ ໃຊ້ຜັກບົ້ງມາເບິ່ງ. ໂດຍ. ຜັກບົ້ງເນາະ ວ້າຍ ຜັກບົ້ງກໍແຕກແລ້ວພີ່ນ້ອງເອີຍນີ້. ໂດຍ ນີ້. ໂອ້ ເກັ່ງເນາະ. ໂດຍ. ແຕກແລ້ວ ແຕກແລ້ວ ປົດໄວ້ໄວ້. ນີ້ນານໃໝ່ຊຸມເພິ່ນພີ່ນ້ອງເອີຍ. ອັນນີ້ ໂອ້ ເຮັດງານ ເອີ ນີ້ເຮັດນານສ່ຳນີ້ເດີ ເຮັດງາມໆ. ໂຕນີ້ປູກຜັກສະຫຼັດເດີ ຜັກສະຫຼັດ ຜັກກາດ ແລ້ວກໍຜັກບົ່ວ. ຜັກສະຫຼັດນີ້ກິນໄດ້ຍາມນີ້ ເຮັດອັນນ່າ ຍຳສະຫຼົງສະຫຼັດ ແລ້ວກະຕຳໝາກຫອມໝາກຫຸ່ງ ກິນແຊບແທ້ໆ ພີ່ນ້ອງເອີຍ ຜັກສະຫຼັດເນາະ. ຄັກອີ່ຫຼີ ຄັກເນາະ. ສູ້ໆ ເຮັດໄປເດີລູກເດີ ເຮັດ ເອົາ. ອັນນີ້ຫາຕ້ອງການແຍງອີກບໍ່? ແຍງມີແລ້ວບໍ່? ແຍງຢູ່ໃສ? ບໍ່ ຂ້ອຍຊິພາໄປຊື້ໃໝ່ ແຍງມາກັນຕອນນີ້ເນາະ. ເຮົາຍັງມີງົບຢູ່ທາງອັນ ອ້າຍສາລິກາຄືເກົ່າ ພີ່ນ້ອງເອີຍ ຈາກສະວິດເຊີແລນເນາະ. ງົບຂອງເພິ່ນຖືເອົາໄວ້ອັນນ່າ ສົ່ງເສີມເດັກນ້ອຍນີ້ແຫຼະ ຫຼືວ່າສົ່ງເສີມນ້ອງໆເພິ່ນປູກເນາະ ພີ່ນ້ອງເອີຍ. ໂອ້ ທາງລຸງເພິ່ນກະພາຫຼານໆເຮັດເນາະ. ດີໆໆ ສູ້ໆລຸງ ພາຫຼານເຮັດເດີ. ອັນນ່າ ເຈົ້າຄືວ່າປະຕູຝັ່ງນັ້ນບໍ່? ຄືວ່າເປີດຝັ່ງນີ້? ບໍ່ແມ່ນປະຕູ. ອໍ ແລ້ວກະຊິໄດ້ກະຊິກັ້ນ ອັນນີ້ກະເປີດໃຫ້ເຂົ້າທາງນີ້. ເອີ ເປີດ ໂອ້ ນີ້ໆ ເປີດເຂົ້າທາງນີ້ແຫຼະ ທາງດຽວນີ້. ໂຕນັ້ນຮື້ມາໃສ່ກັນພີ້ເນາະ. ເອີ ແຍງບ້ານນານະ. ໂດຍ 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 ເອີ ຄັນຂະນ້ອຍມີນີ້ ຂະນ້ອຍກະອາໄສໂຕນີ້ກະ ເອີ ເຂົ້າທາງນີ້ມັນສະບາຍ. ແມ່ນ ແຕ່ວ່າຫຼັກຮົ້ວນີ້ ໄມ້ນີ້ ໄປເອົາມາອີກເດີ. ງົວ ຢ້ານງົວມັນເຮັດໃຫ້ມັນຖີ່ໆອີກເນາະ. ຄັກອີ່ຫຼີ ເພິ່ນເຮັດ ໂອ້ ເປັນໄດ໋ບາດນີ້ຜັກນີ້ ມີນ້ຳແລ້ວກະດຸຂະໜາດເນາະ. ໂດຍ. ສູ້ໆ ໂອ້ ໄດ້ນ້ຳບາດານພີ່ນ້ອງເອີຍ ສູບອອກມາ. ແຕ່ວ່າໂຄງນ້ຳບາດານເພິ່ນນີ້ ເພິ່ນເຮັດຢ່າງແຈ່ມເລີຍພີ່ນ້ອງເອີຍ ງາມ. ທາງຊ່າງນີ້ເຮັດໂຄງນ້ຳບາດານນີ້ ແທບຈະບໍ່ຕິເລີຍ ງາມອີ່ຫຼີເພິ່ນເຮັດພີ່ນ້ອງເອີຍເນາະ. ອັນນີ້ກະເປັນຂອງທາງເອື້ອຍຈັນຈາກຮົງກົງພີ່ນ້ອງເອີຍ ຂອບບຸນຂອບຄຸນເພິ່ນເນາະ ທີ່ເຈາະນ້ຳອັນນ່າບາດານ ກະເປັນຂອງທາງອັນເອື້ອຍໜູຕິດເນາະ ອັນນ່າ ໂສພາບຸນເນາະ ຈາກທາງຮົງກົງພີ່ນ້ອງເອີຍເນາະ. ຂອບບຸນຂອບຄຸນຜູ້ໃຫຍ່ທຸກໆທ່ານເນາະ ທີ່ຍື່ນມືເຂົ້າມາຊ່ວຍທາງອັນນ້ອງລິນດາ ກັນດາ ຜູ້ເປັນລູກກຳພອຍພີ່ນ້ອງ ບໍ່ມີພໍ່ບໍ່ມີແມ່. ຖ້າວ່າກຳພ້າ ຍັງວ່າຂາດພໍ່ ຫຼືວ່າຂາດຄົນໃດຄົນໜຶ່ງໄປ ແຕ່ວ່າກຳພອຍໃນພາສາລາວເພິ່ນເອີ້ນວ່າບໍ່ມີພໍ່ບໍ່ມີແມ່ເລີຍເນາະ ຂາດທຸກສິ່ງທຸກຢ່າງພີ່ນ້ອງເອີຍເນາະ. ບໍ່ມີເນາະ ອາໄສຢູ່ນຳປ້ານຳລຸງເນາະ. ລຸງກະເພິ່ນ ນີ້ພີ່ນ້ອງ ສະພາບເຮືອນຊານກະໄດ້ຮັບອານິສົງຈາກທາງອັນແມ່ຕູ້ USA ເນາະ. ຂໍໃຫ້ທາງແມ່ຕູ້ເນາະ ຫຼືວ່າທຸກໆທ່ານທີ່ຊ່ອຍມາໃນເຂດຂອງນ້ອງລິນດາ ກັນຍາ ພີ່ນ້ອງເອີຍເນາະ ຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ພີ່ນ້ອງເອີຍເນາະ. ທຸກໆຄົນທີ່ຊ່ວຍມາໃນເຂດນີ້ ຄືວ່າຂໍໃຫ້ໄດ້ບຸນກຸສົນຫຼາຍໆ ພີ່ນ້ອງເອີຍ ຜົນບຸນທີ່ສ້າງໄວ້ເນາະ ທິບ ຫຼືວ່າເປັນເງິນແກ້ວເງິນທິບ ພີ່ນ້ອງທີ່ຊ່ອຍໄປກະຂໍໃຫ້ໄຫຼກັບຄືນມາຕອບສະໜອງຊຸມເຈົ້າເນາະ ທີ່ຊ່ອຍໄປກະ ຫ້ໄດ້ຜົນບຸນກຸສົນຫຼາຍໆເນາະ. ຂໍໃຫ້ຊຸມເຈົ້າມີແຕ່ຄວາມສຸກ ຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ. ກະມີທັງອັນເອີ່ຍຊື່ແດ່ ບໍ່ໄດ້ເອີ່ຍຊື່ແດ່ເນາະ. ຜູ້ໃຫຍ່ທາງບໍ່ຫຼ້າກະຄື ອັນນ່າ ທີ່ບໍ່ຫຼ້າເອີ່ຍຊື່ເນາະ ເອີ່ຍຊື່ເອີ່ຍນາມ ພີ່ນ້ອງເອີຍເນາະ ທີ່ວ່າຊ່ວຍເຫຼືອໃນເຄສນີ້ ພີ່ນ້ອງເອີຍເນາະ ຂອງນ້ອງລິນດາ ກັນຍາ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ຄລິບນີ້ກະບັນຍາກາດຄ່ອຍຄ່ຳລົງແລງ ທາງບໍ່ຫຼ້າກະຊິໄດ້ຂໍຕົວລ່ຳລາໄປກ່ອນເນາະ ພີ່ນ້ອງເນາະ. ມື້ອື່ນກະຊິມາຕິດຕາມເບິ່ງນ້ອງໆເພິ່ນເຮັດອັນຮົ້ວສວນເນາະ ຫຼືວ່າທາງລຸງເພິ່ນ ປ້າເພິ່ນກະພານ້ອງໆເພິ່ນເຮັດເນາະ. ນ້ອງໆເພິ່ນກະພຸ້ນ ຂະຫຍັນຂະໜາດ ດຸຂະໜາດ ພີ່ນ້ອງເອີຍ. ສົມກັບການຊ່ວຍເຫຼືອ ພີ່ນ້ອງເອີຍເນາະ. ແຕ່ລະຄອບຄົວທີ່ບໍ່ຫຼ້າຊ່ວຍກະບໍ່ຜິດຫວັງ ພີ່ນ້ອງເອີຍ. ຂໍໃຫ້ເພິ່ນເປັນແບບຊີ້ຕະຫຼອດເນາະ. ບໍ່ຫຼ້າກະມີຄວາມສຸກ ຖ້າເຫັນນ້ອງໆເພິ່ນສູ້ ຢາກໄດ້ຢາກມີເນາະ ຫຼືວ່າຄອບຄົວນີ້ຢາກໄດ້ຢາກມີເນາະ ມີຢູ່ມີກິນເນາະ ສູ້ອັນຊ່ວຍເຫຼືອຕົວເອງໄດ້ໄປພາຍພາກໜ້າ ບໍ່ຫຼ້າກະດີໃຈເນາະ. ແລ້ວກະຂໍໃຫ້ທຸກຄົນເນາະ ທີ່ເບິ່ງຄລິບນີ້ ແລ້ວກະບໍ່ຊ່ອຍຫຍັງກະຊ່ອຍກົດໄລກົດແຊ ພີ່ນ້ອງເອີຍເນາະ ກົດຕິດຕາມໄວ້ເນາະ. ສິ່ງສຳຄັນບໍ່ຂ້າມໂຄສະນາເນາະ ພໍມີລາຍໄດ້ ອັນນ່າ ເລັກໆນ້ອຍໆ ຊ່ວຍເຫຼືອສັງຄົມຕໍ່ໄປເນາະ. ໃນສ່ວນຂອງເຮືອນຂອງນ້ອງ ອັນນ່າ ລິນດາ ກັນຍາ ພີ່ນ້ອງເອີຍເນາະ ໜ້າຈະຂາດເນາະ ຂາດຢູ່ງົບປະມານຈ້າງສ້າງ ພີ່ນ້ອງເອີຍ ແລ້ວກະຂາດອັນໂຄງຫຼັງຄາ ພີ່ນ້ອງເນາະ ຫຼືວ່າຂາດອັນນ່າຫຼັງຄາ ພີ່ນ້ອງເອີຍ ອາລູຊິງເນາະ ແລ້ວກະວົງປະຕູ ແລ້ວກະບານປະຕູວົງກົບ ພີ່ນ້ອງເອີຍເນາະ. ກະເງິນຈ້າງຄ່າສ້າງເນາະ ຖ້າບໍ່ມີໃນສ່ວນນັ້ນ ເຮົາກໍຊິໄດ້ໂຈະລົງກ່ອນ ພີ່ນ້ອງເອີຍເນາະ ໂຈະໄວ້ເນາະ ຈົນກວ່າຈະມີເນາະ ພີ່ນ້ອງ. ຖ້າບໍ່ມີກະບໍ່ຮູ້ຊິເຮັດຈັ່ງໃດ ພີ່ນ້ອງເອີຍເນາະ. ໃຜຊິເຫັນຄລິບນີ້ຢາກຈະຊ່ວຍສົມທົບ ອັນນ່າ ຈ້າງສ້າງ ພີ່ນ້ອງເອີຍເນາະ ໃນສ່ວນຂອງເດັກໆເນາະ ອັນລູກກຳພ້າສອງຄົນນີ້ ພີ່ນ້ອງເອີຍ ທາງບໍ່ຫຼ້າກະຍິນດີເປັນສະພານບຸນໃຫ້ຄືເກົ່າ ພີ່ນ້ອງເອີຍເນາະ. ຂໍໃຫ້ຜູ້ໃຫຍ່ໃຈດີທີ່ຊ່ອຍໃນເຄສນີ້ທຸກໆທ່ານເນາະ ນັ້ນແຫຼະ ປະສົບແຕ່ຜົນສຳເລັດ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນສົມດັ່ງປາດຖະໜາເດີ. ເອົ້າ ບໍ່ຫຼ້າກະຊິໄດ້ລ່ຳລາໄປກ່ອນ ພີ່ນ້ອງເອີຍ ຄລິບນີ້ກະເອົາໄວ້ໄປຕິດຕາມມື້ອື່ນຕໍ່ໄປ ພີ່ນ້ອງ. ພົບພໍ້ກັນໃໝ່ຄລິບໜ້າ ພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ ພີ່ນ້ອງ. ພໍ້ກັນໃໝ່ ບາຍບາຍ.